ມື້ນີ້ຈະເປັນມື້ທີສອງຂອງປີໃໝ່ມາລາຢູເນາະ ແຕ່ຄົນກໍຍັງຫຼາຍໜາແໜ້ນຢູ່ ເພາະວ່າເຂົາເຈົ້າບໍ່ເຮັດວຽກ ກໍເລີຍໃຜກໍມາບັດປາຊາ ມາຕະຫຼາດຕອນເຊົ້າ ເຂົາເອີ້ນປາຊາເນາະ ພາສາ ບໍ່ແມ່ນ ບໍ່ແມ່ນ ບໍ່ແມ່ນບໍ ແລ້ວກະເດັກນ້ອຍຍັງຢຸດໂຮງຮຽນຢູ່ເນາະ ກໍເລີຍຄົນຫຼາຍເປັນພິເສດ. 这个叫鸡掌 ກໍມີອາຫານທຸກຢ່າງທຸກຊະນິດ ແລ້ວກໍມື້ອື່ນເຂົາຈະໄຫວ້ປັດຈັງ ມາເບິ່ງປັດຈັງ. ແລ້ວກໍຈະແພງໜ້ອຍໜຶ່ງ ເພາະວ່າມື້ນີ້ເປັນມື້ສຸດທ້າຍທີ່ເຂົາເຈົ້າຂາຍກັບຕອນແລງ. ອັນນີ້ກໍຂະໜົມ ເຂົາກໍຈະເປັນມື້ສຸດທ້າຍ ມື້ອື່ນເຂົາກໍຈະໄຫວ້ແລ້ວເນາະ. ມື້ອື່ນກໍມີ ກໍມີຂາຍຢູ່ຕອນເຊົ້າ ຕອນເຊົ້າກໍຍັງມີຢູ່ຫັ້ນນະ ແຕ່ມັນກໍຈະຄ່ອນຂ້າງແພງໜ້ອຍໜຶ່ງ ເພາະວ່າເຂົາບໍ່ມີຄົນຂາຍແລ້ວເນາະ ມື້ສຸດທ້າຍແລ້ວ. ອັນນີ້ກໍຈະເປັນປ້າຈັງເທື່ອ ປ້າຈັງ. ຕະຫຼາດມັນກໍຈະວຸ່ນວາຍຂະໜາດນັ້ນ ຄົນຊື້ນະ ງາມຫຼາຍ ຄັນມາແລ້ວ. ກໍຈະມີເຄື່ອງກິລາ ລົດຫຼາຍຂະໜາດເລີຍ. ເຄື່ອງກິລາກໍລາຄາບໍ່ແພງ ລາຄາຊື້ໄດ້ ຊົມໄດ້ ເລືອກໄດ້ ສຳລັບຄົນທີ່ມັກອອກກຳລັງກາຍ ລາຄາຖືກ. ພາມາເລືອກເສື້ອ. ແມ່ພາຍໂກ ມີຂອງກິນ ແລ້ວກໍມີດາວເຕັ້ນປະຈຳຊ່ອງ ນາງເອກປະຈຳຊ່ອງເນາະ ອັນນີ້. ໝາກໝີ່ມາເລເຊຍມັນໜ່ວຍໃຫຍ່. ໝາກໝີ່ຊິຊຸມໃຫ້ເບິ່ງ ຊຸມໝາກໝີ່ໜ່ວຍໃຫຍ່. ຂາຍຊີ້ນໝູກໍຈະເປັນແບບນີ້ຢູ່ຕະຫຼາດເນາະ ຕະຫຼາດຈະມີໝູຂາຍແບບຊີ້ນະ. ເບິ່ງຜ້າປູບ່ອນ ຜ້າປູບອກ ຜ້າປູບ່ອນ ຜ້າອາບນ້ຳ ອາບນ້ຳ ມັນລາຄາບໍ່ແພງ ກໍຖືວ່າໂອເຄເນາະ ໃຊ້ດີ. ກາດຮອບໆ ທາງໃນກໍຈະເປັນອີກ ຂາຍຜັກຂາຍຫຍັງ ປະມານນີ້ແຫຼະ ຕະຫຼາດຕອນເຊົ້າ. ຕອນນີ້ຫັ້ນມາບໍ່ເຊົ້າແລ້ວ ມັນສວຍໜ້ອຍໜຶ່ງລະ ຕື່ນສວຍເດ້ ມັນກໍຮ້ອນ. ຂາຍໝູ ຂາຍນ້ຳເຕົ້າຫູ້ ເຂົາກໍຈະມີແບບນີ້ ມີກິນເລີຍ ແລ້ວກໍໃສ່ຖົງ ຂາຍໄຂ່ ຂ້າງໃນກໍຂາຍຜັກຂາຍ ເຮົາໄປຊື້ໄຂ່ກັນກ່ອນ ເບິ່ງ ອັນນີ້ໝູກອບເນາະ ໝູກອບ ລຽນຄິວກັນຂະໜາດນີ້ເລີຍ ຄິວຍາວຂະໜາດເລີຍ. ສະແດງວ່າຮ້ານນີ້ກໍຖືວ່າແຊບ ຊຸມເຂົ້າໄປເບິ່ງ. ໄປຊື້ໄຂ່ກັນ ໄຂ່ຮ້ານປະຈຳ. ອັນນີ້ເປັນຕະຫຼາດ ທາງຫຼັງຕະຫຼາດກໍຈະມີຕຶກ ຂາຍກັນຕໍ່ເນາະ ໄປກັນຕໍ່ ໄປກັນຕໍ່ ໄປທາງຫຼັງ ເຂົາກຳລັງສ້າງຕຶກ. ອັນນີ້ກໍຈະມີຮ້ານຂາຍເສື້ອຜ້າ ແລ້ວກໍກິບເກີບຂອງຜູ້ຍິງ ເຄື່ອງນຸ່ງກໍ ເຄື່ອງນຸ່ງ ແຕ່ວ່ານີ້ກໍຈະຄ່ອນຂ້າງແພງ ບໍ່ຄ່ອຍມັກຊື້ປານໃດ. ບາງເຄື່ອງມັນກໍງາມຢູ່ ຜ້າດີ ແຕ່ວ່າມັນກໍແພງ. ເອີຍ ມີລົດມາ ເອີຍ ເອີຍ ໂຊ ໂມໂກ້ ນີ້ແມ່ນໃນຕະຫຼາດ ແລ້ວມັນກໍຈະມືດໜ້ອຍໜຶ່ງເນາະ ເພື່ອນໆ. ແລ້ວເຮົາກໍຈະເບິ່ງ ມີຮ້ານນີ້ແຫຼະ ຮ້ານນີ້ມັນກໍຈະຂາຍຂອງບໍ່ແພງເນາະ ມັນຂາຍທຳ ຳມະດາ ລາຄາຕະຫຼາດ ອັນນັ້ນມັນຖືກກວ່າໝູ່ໃນຕະຫຼາດນີ້ແຫຼະ. ອັນນີ້ກໍມັກຊື້ບ່ອນນີ້ແຫຼະ ມັນຜ້າມັນກໍໂອເຄລະ ແຕ່ວ່າມັນກໍຈະຊື້. ອັນນີ້ແມ່ນໃນຕະຫຼາດເນາະທ່ານຜູ້ຊົມ. ໃນຕະຫຼາດກໍຈະມີລົດຈັກເຂົ້າມາໄດ້ ແລ້ວກໍອັນນີ້ແມ່ນເຂົາເອີ້ນວ່າຈາວາໝີເນາະ. ແມ່ຕູ້ນີ້ລາວຜັດ ລາວຍັງຕິດໃຊ້ຖ່ານຜັດຢູ່. ສົງໄສເຮັດມາຫຼາຍປີແລ້ວ. ເຄີຍຖ່ານ ແລ້ວກໍໃຊ້ຫວີຜັດ. 我看安迪手炒东西。ແລ້ວກໍຈະມີເຕົ້າຫູ້ ມີໄຂ່ ມີໂປເຕໂຕ້ ມັນຝຣັ່ງ. ເພິ່ນຍັງໃຊ້ຫວີ. ຕູ້ນີ້ອາຍຸ 80 ປາຍລະຕິ 80 ປາຍ 90 80 ປາຍ 90 ລະອາຍຸເພິ່ນ ແຕ່ເພິ່ນກໍຍັງເຮັດວຽກຢູ່ເນາະ ເຮັດຈົນເພິ່ນເຮັດບໍ່ໄດ້ພຸ້ນແຫຼະ. ນິໄສຄົນຈີນກໍຈະແບບນີ້ແຫຼະ. ໂອເຄນະພີ່ນ້ອງ ເຮົາໄປກັນຕໍ່ເລີຍ. ຄົນກໍຈະຫຼາຍເປັນພິເສດ ເພາະວ່າມັນຍັງເປັນຊ່ວງຢຸດພັກໂຮງຮຽນຢູ່. ນີ້ເຮົາຮອດຈຸດໝາຍກັນແລ້ວເນາະ. ຮ້ານຂາຍກິບເກີບ ກະປອກກະເປົາ. ໜ້າຮັກ ໜ້າຮັກ ລະທ່ານຜູ້ຊົມ. ຮ້ານຢູ່ນັ້ນກໍຈະຮ້ານຂອງຫວານ ຮ້ານຂອງຫວານ ຄືແບບບ້ານເຮົາກໍຂາຍ ຄືແບບນ້ຳຫວານນັ້ນແຫຼະ. ຕະຫຼາດທາງໃນເນາະພີ່ນ້ອງ ທ່ານຜູ້ຊົມ ກໍຈະມີແບບເຂົາມາກິນອາຫານເຊົ້າເນາະ. ຕະຫຼາດເຊົ້າເດ້ ທາງໃນມັນກໍຈະເປັນຂາຍຂອງກິນ ຂາຍຂະໜົມ ພວກຂະໜົມປັງ. ວັດຈັນກໍຍັງມີຄົນຂາຍຫຼາຍ. ນາງນ້ອຍ ນາງເອກຊ່ອງເຮົາກໍຈະພາເຮົາຍ່າງເນາະ ພາເຮົາຍ່າງ. ຮ້ານໄກ່ຮ້ານນີ້ເພິ່ນຂາຍໄກ່ບ້ານພ້ອມ ມີໄກ່ບ້ານ ມີໄກ່ ມັກຊື້ນຳລາວ ເພາະວ່າລາວເຮັດລະອຽດແລ້ວກໍສະອາດ.